ສະບາຍດີໝູ່ເພື່ອນທຸກຄົນ ທ່ານຜູ້ຊົມທຸກໆທ່ານ. ມື້ນີ້ຄຳເກັ່ງຊິພາທຸກຄົນມາທ່ຽວມາຊົມຕະຫຼາດໜອງແມງດາ ເມືອງໄຊ ແຂວງອຸດົມໄຊ ວ່າຊິມີບັນຍາກາດຄືແນວໃດ. ຖ້າພ້ອມແລ້ວ ໄປຮັບຊົມຮັບຟັງພ້ອມກັນເລີຍ. Let's go! ແລະນີ້ກໍແມ່ນບັນຍາກາດດ້ານໜ້າຂອງຕະຫຼາດໜອງແມງດາ ເມືອງໄຊ ແຂວງອຸດົມໄຊ ພີ່ນ້ອງ ທີ່ວ່າຄຳເກັ່ງພາທຸກຄົນມາທ່ຽວມາຊົມ. ອັນນີ້ແມ່ນບັນຍາກາດຕອນເຊົ້າໆ ເຊົ້າໆ ກໍຈະມີລໍ້ເຂົ້າຈີ່ກະລາເປົາເນາະ ເພິ່ນຊຸມມາຂາຍ ຂາຍກະລາເປົາບໍ ເນາະ. ແລະບັນຍາກາດນີ້ກໍຍັງເປັນເຊົ້າໆຢູ່ພີ່ນ້ອງ. ຟາກນັ້ນກໍຈະແມ່ນທີ່ວ່າຄູບາເພິ່ນກຳລັງບິນທະບາດເນາະ ອອກຕົນຍາດໂຍມກໍກຳລັງເຮັດບຸນເຮັດສິນກິນທານ. ຄຳເກັ່ງມານີ້ຕອນເຊົ້າໆເລີຍພີ່ນ້ອງ ຕັ້ງແຕ່ 6 ໂມງ 6 ໂມງ 6 ໂມງປາຍ. ອັນນີ້ແມ່ນບັນຍາກາດຮ້ານຂາຍເຄື່ອງບໍລິເວນທາງເຂົ້າຂອງຕະຫຼາດ. ຄຳເກັ່ງຍັງບໍ່ທັນໄດ້ເຂົ້າໄປໃນຕະຫຼາດເທື່ອ ແຕ່ວ່າເຫັນພີ່ນ້ອງເອົາສິນຄ້າມາຂາຍ. ອັນນີ້ ໄຂ່ໜຽວ ໄຂ່ມື່ນ. ແມ່ນຫຍັງເກາະ? ໄຂ່ມື່ນ. ໄຂ່ມື່ນພີ່ນ້ອງ. ໄຂ່ນ້ຳຄາດ. ໄຂ່ມື່ນເອົາມາແຕ່ນ້ຳຄາດເນາະ. ເອົາໄປເຮັດຊຸບ ເອົາໄປເອາະ ເອົາໄປໝົກ ເອົາໄປຫຍັງກໍໄດ້ເນາະ. ໝົກກໍໄດ້ ໜຶ້ງກໍໄດ້ ໝໍ້ກໍໄດ້. ອັນນີ້ແມ່ນອັນສິນຄ້າທີ່ວ່າພີ່ນ້ອງໄປຫາມາຈາກທຳມະຊາດຫັ້ນແຫຼະ. ອັນນີ້ທຳມະຊາດແທ້ໆແຫຼະນີ້ນະ ໄຂ່ພີ່ນ້ອງ. ຄຳເກັ່ງກໍເຄີຍກິນເຮັດໝົກແດ່ ບາງຄົນກໍໄປເຮັດຊຸບເຮັດຫຍັງກໍແລ້ວແຕ່. ອັນນີ້ແມ່ນໝາກ ມີມະເຂືອຍາວ. ມະເຂືອຍາວເນາະ ມະເຂືອຍາວ. ຄັນແມ່ນຢູ່ນະຄອນຫຼວງນີ້ຈະເປັນອອກສີມ່ວງໆແດ່ ແຕ່ວ່ານີ້ກໍຈະເປັນສີຂຽວ ມາແຕ່ທຳມະຊາດ ຢູ່ແຂວງອຸດົມໄຊນີ້ແຫຼະ. ອັນນີ້ແມ່ນໝາກອຶ ອັນນີ້ແມ່ນໝາກອຶພີ່ນ້ອງ. ອັນນີ້ແມ່ນມະເຂືອ ໂອ້ ມະເຂືອສີກໍສີຕ່າງໆເນາະ. ມັນຊ້ຳບໍ? ອັນກຳແລະອັນ ອັນນີ້ ແລ້ວກໍຊິມີໝາກເຜັດຂຽວ. ໂອ້ ໄປກິນກັບເຝີ ກິນກັບເຂົ້າປຸ້ນນີ້ຄັກຫຼາຍພີ່ນ້ອງ. ກ່ອງເທົ່າໃດນີ້ ໝາກເຜັດນີ້? 5,000 ກີບພີ່ນ້ອງເນາະ. ນີ້ກໍບັນຍາກາດທີ່ວ່າພໍ່ແມ່ພີ່ນ້ອງເພິ່ນເອົາສິນຄ້າມາຂາຍ ສິນຄ້າມາຂາຍ ແລ້ວກໍຈະມີຜູ້ໃດທີ່ວ່າສົນໃຈກໍຈະມາຊື້. ອັນນີ້ກໍຄ້າຍໆກັນພີ່ນ້ອງ ໝາກເຜັດ ໝາກເຜັດນ້ອຍ. ອັນນີ້ແມ່ນຫຍັງໃນຖົງນີ້? ໝາກກູ່ ໝາກກູ່ກໍມີ. ອັນນີ້ກໍແມ່ນຮ້ານຂາຍປາ. ໂອ້ ປາ ຂາຍກັບປາພີ່ນ້ອງ. ອັນນີ້ກໍເປັນບັນຍາກາດ ເຮົາໄປເບິ່ງຮ້ານຕໍ່ໄປພີ່ນ້ອງ. ອັນນີ້ແມ່ນຮ້ານຂາຍ ໂອ້ ດອກແຄ ດອກແຄ ດອກແຄໄປລວກເນາະ. ໄປລວກໄປເຮັດແກງສົ້ມກໍໄດ້ ແຊບ. ແຊບ. ອັນນີ້ຫົວສີ ດອກແຄໃຫຍ່ຢູ່ພຸ້ນບໍ່ມີ ໄປເອົາພຸ້ນເຜີຍ. ຫົວສີໄຄ. ອັນນີ້ໜໍ່ໄມ້ ໜໍ່ໄມ້ຕົ້ມແລ້ວບໍ່? ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມຕາມລະດູການ. ກ່ອງເທົ່າໃດໜໍ່ໄມ້ຫັ້ນ? ກ່ອງເທົ່າໃດ? ກ່ອງ 5,000 ກີບ. ອັນນີ້ມັນສົ້ມຜັກພີ່ນ້ອງ. ປາດໂທ້ ສົ້ມຜັກເປັນຕາແຊບເນາະ. ບັນຍາກາດຕອນເຊົ້າກິນກັບເຂົ້າໜຽວ ດຽວເພິ່ນກໍຈະຕັກໃສ່ຖ້ວຍໃສ່ຫຍັງໄວ້ ແລ້ວກໍຍັງມີຮ້ານອື່ນໆ ແຕ່ບັນຍາກາດຮ້ານຄ້າຢູ່ທາງນອກນີ້ກໍຈະຍັງບໍ່ຫຼາຍປານໃດພີ່ນ້ອງ. ໂອ້ ຜັກນີ້ງາມ ຜັກນີ້ງາມ ມີຫອມບົ່ວເນາະ ມີຫອມບົ່ວ ມີຫອມປ້ອມ ມີຜັກຫົມແດ່. ອັນນີ້ຮ້ານຂາຍປາພີ່ນ້ອງ ເປັນປານ້ອຍ. ໂອ້ ຍັງບໍ່ທັນໄດ້ຕາຍຊ້ຳ. ດິ ອັນນີ້ຮ້ານຂາຍປາ ຂາຍເປັນໂລບໍ່? ຂາຍເປັນໂລ ໂລ 20. ອັນນີ້ກໍປາພີ່ນ້ອງ. ໂອ້ ເອົາໄປປີ້ງ ເອົາໄປຈືນ ເອົາໄປທອດກິນ. ກໍເປັນບັນຍາກາດຮ້ານຂາຍສິນຄ້າຢູ່ທາງນອກ. ໂລ 20,000 ບໍ່? ນັ້ນແຫຼະ. ເອົາມາແຕ່ໃສປາ? ມາແຕ່ດອນໄຊ. ເອົາມາແຕ່ໃສ ປາທຳມະຊາດບ້ານເຮົານີ້ແຫຼະເນາະພີ່ນ້ອງເນາະ. ປາບໍ່ໄດ້ໃສ່ຫົວອາຫານ. ອັນນີ້ກໍເປັນບັນຍາກາດຮ້ານຂາຍຜັກເນາະ ບັນດາພີ່ນ້ອງຊາວຄ້າຂາຍເພິ່ນກໍຈະເອົາສິນຄ້າມາວາງ. ອັນນີ້ບໍລິເວນທາງເຂົ້າເດີ ຄຳເກັ່ງຍັງບໍ່ໄດ້ເຂົ້າໄປໃນເທື່ອ. ດຽວຈັກໜ້ອຍພວກເຮົາເຂົ້າໄປທາງໃນພ້ອມກັນ. ສຳລັບຮ້ານລໍ້ກະລາເປົາ ກາຍໄປກາຍມາຕອນເຊົ້າເນາະ. ເທົ່າໃດກ້ອນໜຶ່ງກະລາເປົາ? ກະລາເປົາກ້ອນໜຶ່ງ 3,000. 3,000 ກີບ. 5,000 ຫ້າກ້ອນພັດ 20,000. ເຂົ້າຈີ່ກໍມີເນາະ. ເຂົ້າຈີ່ໃສ່ນົມບໍ່ ໃສ່ຫຍັງ? ເຂົ້າຈີ່ໃສ່ນົມ. ອັນນີ້ເບິ່ງກະລາເປົາ ເບິ່ງຄຳຈິງໆ. ໂອ້ ຮ້ອນ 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 ຮ້ອນ. ໂອ້ ໜຶ້ງກະລາເປົາ ໜຶ້ງກັບເຂົ້າຈີ່ພ້ອມກັນເນາະ. ອັດໃຫ້ແດ່ ອັດໃຫ້ແດ່. ໄດ້ຂາຍດີເນາະ. ຍັງເຊົ້າຢູ່. ດຽວຄຳເກັ່ງຊິເຂົ້າໄປເບິ່ງບັນຍາກາດທາງດ້ານໃນພ້ອມກັນ. ນີ້ກໍແມ່ນບັນຍາກາດຮ້ານຄ້າເນາະ ຮ້ານຄ້າ ຮ້ານຂາຍເຄື່ອງຢູ່ໃນຕະຫຼາດໜອງແມງດາແຫ່ງນີ້. ບັນຍາກາດນີ້ກໍຄືວ່າພີ່ນ້ອງຊາວຄ້າຂາຍເພິ່ນກຳລັງຫາກໍເປີດຮ້ານແຫຼະ ຄັນຊິວ່າໄດ້ເນາະ. ອັນນີ້ກໍແມ່ນບໍລິເວນຮ້ານຂາຍຜັກ ກໍຈະເປັນຜັກທົ່ວໄປພີ່ນ້ອງ. ອັນນີ້ຫອມບົ່ວ ຫອມປ້ອມ ຜັກກາດເນາະ ກໍເປັນ ເພິ່ນຫາກໍເປີດຮ້ານ. ໂອ້ ມີອັນຍອດດອກຕາເວັນນຳພີ່ນ້ອງ. ຍອດດອກຕາເວັນນີ້ປອດສານພິດເດ້ ແມ່ນບໍ່ແມ່ຄ້າ? ຍອດດອກຕາເວັນນີ້ປູກເອງບໍ່? ເຂົາເຈົ້າມາສົ່ງ ເຂົາເຈົ້າມາສົ່ງເນາະ. ກໍຈະມີຮ້ານ ທາງດ້ານນີ້ກໍຈະແມ່ນຮ້ານໝາກເຜັດນ້ອຍ. ໂອ້ ໝາກເຜັດນ້ອຍ ໝາກເຜັດນ້ອຍ ເປັນຖົງ ເປັນຖົງ ໝາກເຜັດນ້ອຍ ໝາກເຜັດຂີ້ໜູນະພີ່ນ້ອງ. ອັນນີ້ກໍຈະແມ່ນຮ້ານຂາຍເຄື່ອງ. ກ່ອງເທົ່າໃດໝາກເຜັດນີ້? ກ່ອງ 5,000 ກີບບໍ່? ໂອ້ ຄັກໆໆໆ ມີໝາກເຜັດນ້ອຍເນາະ ມີໝາກເຂືອມ່ວງ ໝາກເຂືອມ່ວງ ໝາກເຂືອຫຳມ້ານະ. ອັນນີ້ກໍຂີງ ໂອ້ ງາມຫຼາຍ ງາມຫຼາຍເນາະ. ຂີງຢູ່ບ້ານເຮົານີ້ຕິ? ເອີ ບ້ານເຮົານີ້. ເຂົາມາສົ່ງບໍ່? ເຂົາມາສົ່ງ. ເອີ ອັນນີ້ແມ່ນຫຍັງ? ໝາກໜອດ. ເອີ ນີ້ແມ່ນໝາກໜອດພີ່ນ້ອງ. ເອີ ໝາກໜອດ ໝາກໜອດ ກ່ອງລະ 5,000 ກີບເທົ່ານັ້ນເນາະ. ອັນນີ້ກໍເປັນບັນຍາກາດທາງດ້ານໃນ ດຽວເຮົາໄປເບິ່ງແຕ່ລະຮ້ານ ແຕ່ລະຮ້ານວ່າຊິມີບັນຍາກາດ. ກໍອັນນີ້ໝາກເຜັດແຫ້ງເນາະ ໝາກເຜັດແຫ້ງ. ອັນນີ້ຮ້ານຂາຍຜັກເນາະ ກໍຊິມີໝາກອຶ ໂອ້ ໝາກອຶນ້ອຍ ເອົາໄປແກງພີ່ນ້ອງ ເອົາໄປແກງ ເອົາໄປຕົ້ມ ເອົາໄປລວກກິນກັບແຈ່ວ ແມ່ນບໍ່ແມ່ຄ້າ? ເອີ ຟາກທາງດ້ານນີ້ກໍແມ່ນຮ້ານຂາຍປາ. ເອີ ເປັນກ່ອງ ເປັນກ່ອງແມ່ນບໍ່? ກ່ອງເທົ່າໃດນີ້? 20,000 ກີບພີ່ນ້ອງ. ປານີ້ເດ ລົດ ເປັນກ່ອງເລີຍເນາະ. ເອີ 20,000 ກ່ອງລະ 20 ກ່ອງລະ 20,000. ແມ່ຄ້າກໍຄືຊິແມ່ນຫາກໍເປີດຮ້ານ ຫາຈະເປີດຮ້ານ ແຕ່ວ່າຄືຊິເບິດລະ ເຄື່ອງເພິ່ນໜ້ອຍ. ໄດ້ຂາຍດີບໍ່? ເອີ ມັນຊິເບິດແລ້ວ ສະແດງວ່າຄຳເກັ່ງ. ອັນນີ້ກໍແມ່ນຮ້ານຂາຍໝາກໄມ້ສົດຕາມລະດູການ. ເອີ ອັນນີ້ກໍແມ່ນໝາກ ໝາກຫຍັງນີ້ແມ່? ໝາກຊີນ. ໝາກຊີນ? ເອີ ໝາກຊີນ. ເອົາໄປເຮັດຫຍັງ? ຕຳກິນກໍໄດ້. ຕຳບໍ່? ເອີ ສົ້ມ. ຕຳກໍໄດ້ ສົ້ມກໍກິນ ຄືໝາກມ່ວງນີ້ເນາະ. ໂດຍ. ເອີ ໝາກຊີນວ່າຊັ້ນນີ້ ມັດເທົ່າໃດ? ມັດ 5,000 ກີບພີ່ນ້ອງ ໝາກຊີນ. ເອີ ຄຳເກັ່ງກໍຫາກໍເຄີຍເຫັນ. ເອີ ອັນນີ້ກໍເປັນໜໍ່ໄມ້ ໜໍ່ໄມ້ປ່າພີ່ນ້ອງ. ເອີ ກໍຊິມີຜູ້ໄປຫາເນາະ ແລ້ວກໍມາສົ່ງເພິ່ນ ເພິ່ນກໍມາຕົ້ມຂາຍ. ຕົ້ມແລ້ວແມ່ນບໍ່? ຂາຍເປັນກ່ອງຫວາ? ຂາຍເປັນ ມັດ. ມັດເທົ່າໃດ? ມັດ 5,000. ມັດ 5,000. ມັດ 2,000 ກໍມັດ 5,000. ເອີ 2,000 ກໍໄດ້ຫຼຸດໃຫ້ ບໍ່ທັນວ່າຈັ່ງໃດ. ໂອ້ ອັນນີ້ແມ່ນໝາກເຂືອ ໝາກເຂືອຍັງນ້ອຍເນາະ. ເອີ ໂອ້ ໝາກເຂືອນ້ອຍ ໝາກເຜັດ. ເອີ ອັນນີ້ຮ້ານນີ້ໝາກເຜັດໃຫຍ່ ອັນນີ້ແມ່ນໝາກບົ່ວ. ໂອ້ ປາຫຼອດພີ່ນ້ອງ ປາຫຼອດ ອັນນີ້ປາຫຼອດ. ໂອ້ ຄັກໆໆໆໆ ເອົາໄປທອດກໍໄດ້ ເອົາໄປຈືນ ເອົາໄປປີ້ງກໍໄດ້ ປາຫຼອດເນາະ. ໂອ້ ຍັງຫຼາຍຮ້ານ. ໂອ້ ນີ້ກໍແມ່ນອຽນ ອຽນເນາະ ອຽນ ເອົາໄປຊົ່ວບໍ ເອົາໄປຜັດເຜັດ ເອົາໄປອ່ອມ ໂອ້ ໄດ້ຫຼາຍຢ່າງ ອຽນ. ໂອ້ ອັນນີ້ແມ່ນຮ້ານຂາຍຜັກ ກໍຊິເປັນຜັກແບບທົ່ວໄປ ຜັກກູດ ໝາກຊີນ. ອັນນີ້ເພິ່ນກຳລັງຂາຍກົບກັນ ເບິ່ງກົບ ເບິ່ງກົບ ເບິ່ງກົບ. ໂອ້ ໂຕໃຫຍ່ ໂຕໃຫຍ່. 100,000 ແມ່ ອັນນີ້ບໍ່ຮອດໂລ ບໍ່ຮອດ. ອັນນີ້ແມ່ນແມງ ຄຳເກັ່ງເອີ້ນນັ້ນ ໂຕແມງຄາມກໍມີເຂົານະ ແມງຄາມ ແຕ່ວ່າເຂົາມັນນ້ອຍເວີຍຢູ່ນີ້ ແມງຄາມເນາະ ແມງຄາມ. ອັນມັນບໍ່ຄືກັບແມງຈີນູນ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຈີນູນພີ່ນ້ອງ. ຄັນຈີນູນບໍ່ມີເຂົາ ອັນນີ້ແມ່ນແມງຄາມ ຄຳເກັ່ງຮູ້ເນາະ. ເອີ ໂອ້ ເພິ່ນເອົາແລ້ວບໍ່ກົບຫັ້ນ? ເອີ ເພິ່ນເອົາແລ້ວເດ້. ເອີ ໄປເບິ່ງຮ້ານຕໍ່ໄປພີ່ນ້ອງ ກໍຈະເປັນບັນຍາກາດ ສ່ວນຫຼາຍແມ່ນຮ້ານຂາຍຜັກ ຜັກສົດຕາມທຳມະຊາດບ້ານເຮົານີ້ນະ. ໄປເບິ່ງ ເບິ່ງວ່າມີຜັກຫຍັງທີ່ວ່າໜ້າຕາແປກໆ ກໍຊິເປັນລັກສະນະຄ້າຍໆກັນ ກໍຊິເປັນລັກສະນະຄ້າຍໆກັນ. ໂອ້ ອັນນີ້ຜັກອີ່ຕູ່ ຜັກອີ່ຕູ່ງາມຫຼາຍ ເອົາໄປໃສ່ເອາະ ເອົາໄປໃສ່ເອາະເດີ ເອົາໄປໃສ່ເອາະ. ງາມໆໆໆໆ ມັດເທົ່າໃດ? 2,000. ໂອ້ ມັດ 2,000 ກີບ ກໍພໍຊື້ເນາະ ເພິ່ນບໍ່ ຄັນຢາກໄດ້ຫຼາຍກໍ 3,500 ວ່າຈັ່ງຊັ້ນຊະ. ເອີ ໄປເບິ່ງຮ້ານອື່ນພີ່ນ້ອງ. ອັນນີ້ແມ່ນບັນຍາກາດຕະຫຼາດສົດໜອງແມງດາ ເມືອງໄຊ ແຂວງອຸດົມໄຊ. ມື້ນີ້ຄຳເກັ່ງພາທຸກຄົນມາທ່ຽວ ມາເບິ່ງຕະຫຼາດຢູ່ທີ່ແຂວງອຸດົມໄຊກັບພີ່ນ້ອງຢູ່ທາງພີ້ລະ. ບັນຍາກາດນີ້ ໂອ້ ຕະຫຼາດໃຫຍ່ພີ່ນ້ອງ ແຕ່ຄຳເກັ່ງມາເບິ່ງນີ້ແມ່ນສິນຄ້າ ພືດພັນອາຫານ ອາຫານສົດວ່າຈັ່ງຊັ້ນ. ໂອ້ ນີ້ຮ້ານຂາຍປາ ອັນນີ້ແມ່ນປາ ປາຫຍັງອັນນີ້ແມ່ຄ້າ? ປາຄິງ ປາຄິງ ຄິງປາຈາກ ມື້ວານນີ້ຂ້ອຍຊື້ 20 ພັນ ເຂົາໃຫ້ໜ້ອຍດຽວ ເຂົາເຈົ້າທອດຂາຍ. ອັນນີ້ກ່ອງເທົ່າໃດນີ້? ອັນນີ້ກ່ອງ 15 ສອງກ່ອງ ໂອ້ 25 ພັນ ມັນກໍແພງເນາະ ປານີ້ເນາະ. ອັນນີ້ແມ່ນປາຫຍັງນີ້? ປາລາດ ປາລາດ ເອົາໄປປີ້ງກໍໄດ້ ເອົາໄປປົ່ນກໍໄດ້ ໄປໝົກກໍໄດ້ ແລ້ວແຕ່ວ່າພີ່ນ້ອງມັກກິນແນວໃດ. ອັນນີ້ກໍຈະເປັນຮ້ານຄ້າ ຮ້ານຂາຍເຄື່ອງ ສ່ວນຫຼາຍເປັນອາຫານສົດ ເປັນອາຫານສົດ ເປັນຜັກສົດ. ຜັກກໍຈະມີລັກສະນະຄ້າຍໆກັນ ໝາກມະລະ ໝາກມະລະ ຢູ່ວຽງເຂົາເອີ້ນໝາກມະລະ. ໂອ້ ອັນນີ້ແມ່ນໝາກອີ່ຫຍັງອັນນີ້? ໝາກຂົມ ໝາກຂົມລົດສົ້ມນີ້. ໝາກຫຍັງເກາະ? ໝາກຂົມ ໝາກຂົມ ໝາກເຂືອຂົມ ໝາກເຂືອຂົມ. ເອົາໄປກິນກັບປົ່ນກັບລາບນີ້ບໍ່? ພວກໃສ່ຊີ້ນໝູ ພວກໃສ່ຊີ້ນງົວ ແລ້ວຈີ່ຕຳແຈ່ວໄດ້. ອໍ ຕຳແຈ່ວກໍໄດ້ເນາະ. ໝາກຂົມວ່າຈັ່ງຊັ້ນ ກ່ອງເທົ່າໃດ? 5,000. ມັນຄ້າຍໆຄືໝາກອຶນ້ອຍແຫຼະພີ່ນ້ອງ. ຄືໝາກເຂືອ ນີ້ຄືໝາກ ຄືໝາກອຶ ຄືໝາກເຂືອນ້ອຍນີ້ນະ ຄຳເກັ່ງເບິ່ງນີ້ນະ. ເອົ້າ ໝາກຂົມເພິ່ນວ່າຊັ້ນເດ ກ່ອງລະ 5,000 ພີ່ນ້ອງ. ໂອ້ ກໍໄດ້ຫຼາຍຢູ່ ຄືຊິຂົມແຫຼະ ເພາະວ່າໝາກຂົມ. ດຽວໄປເບິ່ງທາງອາຫານສົດປະເພດອື່ນໆ. ອັນນີ້ກໍຈະມີ ອູ້ ຫອຍ ຫອຍພີ່ນ້ອງ ຫອຍ ຫອຍ. ໂອ້ ຫອຍສົດໆເລີຍນີ້ ມັນຍັງຫາຍໃຈຢູ່ ພຶບໆໆຢູ່ ມັນຍັງຫາຍໃຈຢູ່. ອັນນ່າ ຂາຍຈັ່ງໃດຫອຍນີ້? ຂາຍເປັນໂລເນາະ ກໍດຽວວ່າເປັນຖ້ວຍນີ້ຊະດອກ. ທາງຂ້າງກໍມີຫອຍ. ອໍ ອັນນີ້ເປັນຖ້ວຍກໍໄດ້ ບໍ່ເປັນໂລກໍໄດ້ ກິນຜູ້ດຽວເດ້ ບໍ່ເອົາໄປເປັນດອກ ເປັນຖ້ວຍ. ອັນນີ້ມີນົກເນາະ ນົກ ນົກ ຜູ້ໃດເອົາໄປປີ້ງ ເອົາໄປໝົກກໍໄດ້. ຫອຍຫຍັງອັນນີ້ແມ່ຄ້າ? ນີ້ຫອຍຂົມ ຫອຍຂົມ ແຕ່ມັນຊື້ມາໄດ້ ແຕ່ມັນບໍ່ຂົມ. ຊື້ແຕ່ຂົມ ແຕ່ມັນຫວານ. ແມ່ນແຫຼະ. ຖ້ວຍລະ 5,000 ກີບ. ແມ່ນແຫຼະ. ລາລາຟຣີບານແຫຼະ. ຫອຍຂົມພີ່ນ້ອງ ຫອຍຂົມ ໂລລະ 15,000 ກີບ. ເອົາໄປ ສ່ວນຫຼາຍກໍໄປອ່ອມ ໄປອ່ອມ ໄປເອາະຫັ້ນແຫຼະເນາະ ອ່ອມຫອຍ ເຂົາເວົ້າຫັ້ນນະ. ອັນນີ້ມັນ ໂອ້ ຂຽດ ຮະ? ກົບນາ. ກົບຫຍັງ? ກົບນາ. ໂອ້ ກົບນາ ກົບນາ ເອົາມາແຕ່ນາເດ້ນີ້. ອັນນີ້ກົບນາທຳມະຊາດບ້ານເຮົານີ້ເນາະ. ເປັນຂອງທຳມະຊາດພີ່ນ້ອງ ກົບ. ໂອ້ ຄັກໆໆໆ ເປັນພວງເລີຍບໍ່ແມ່? ພວງເທົ່າໃດ? ອັນນີ້ 50 ອັນນີ້ ໂອ້ ມັນເອົາມາແຕ່ທຳມະຊາດເດ້ເນາະ. ເອົາມາແຕ່ທຳມະຊາດ. ໂອ້ ຄັກໆໆໆ. ແລ້ວທາງດ້ານນີ້ກໍຈະເປັນສິນຄ້າ ເປັນພືດ ເປັນຜັກ ເປັນ ມີເຫັດ. ອັນນີ້ເຫັດນາງລົມພີ່ນ້ອງ ເຫັດນາງລົມ. ອັນນີ້ກໍເປັນຮ້ານຂາຍປາ. ໂອ້ ມີປາສົດໆ ຢູ່ໃນອ່າງ ຢູ່ໃນຊາມ ມີອົກຊີໃສ່ພ້ອມ. ມີອ່າງ ມີອົກຊີໃສ່ພ້ອມ ບໍ່ໃຫ້ມັນຕາຍເດ້ ຕ້ອງໄດ້ລ້ຽງອົກຊີມັນ. ອັນນີ້ກໍເພິ່ນຍັງບໍ່ທັນເອົາປາມາລົງເທື່ອ ເພາະມັນເປັນບັນຍາກາດຕອນເຊົ້າໆນີ້ພີ່ນ້ອງ. ນີ້ ອັນນີ້ແມ່ນຮ້ານຂາຍປາ ປາສົດໆເລີຍ ຍັງບໍ່ທັນຕາຍ ຍັງດີ້ນຢູ່ ບຶບໆຢູ່. ເພາະວ່າເພິ່ນຕ້ອງໄດ້ລ້ຽງນ້ຳສະອາດ ແລ້ວກໍລ້ຽງອົກຊີ ບໍ່ຊັ້ນມັນຊິຕາຍ. ຄັນແມ່ນປາຕາຍກໍລາຄາຈະຕົກລົງ ແມ່ນບໍ່ພີ່ນ້ອງ? ໂອ້ ອັນນີ້ແມ່ນຫຼາຍ ຫຼາຍໂຕ ມີແຕ່ໂຕໃຫຍ່ໆເດ້ ປານິນ. ປານິນ ນອກຈາກປານິນແລ້ວມີປາຫຍັງ? ເບິ່ງ ໂອ້ ເບິ່ງ ໄປເບິ່ງທາງດ້ານພຸ້ນ ໄປເບິ່ງທາງດ້ານພຸ້ນ. ໂອ້ ມີກົບ. ໂອ້ ນີ້ປາດຸກເດ້. ຄັນມັນຕາຍແລ້ວກໍເພິ່ນກໍຈະເອົາອອກຂ້າງໆ ເພາະວ່າລາຄາມັນຈະຕົກເດ້ພີ່ນ້ອງ. ໂອ້ ອັນນີ້ກົບ ປ້າໂທ້ ກົບໃຫຍ່ ກົບໃຫຍ່. ອັນນີ້ແມ່ນປາດຸກ. ຂາຍຈັ່ງໃດປາດຸກ? ໂລລະເທົ່າໃດ? ໂລລະ 20,000. ລູກຄ້າເພິ່ນກໍມາໜາແໜ້ນ. ໂອ້ ເພິ່ນລ້ຽງ ຄືຊິແມ່ນລ້ຽງຢູ່ອັນນ່າ ໜອງເພິ່ນພຸ້ນແຫຼະ ແລ້ວເພິ່ນເອົາມາລົງ. ໂອ້ ມັນດີດນ້ຳຖືກພີ່ນ້ອງ. ອັນນີ້ກໍເປັນບັນຍາກາດ ບັນຍາກາດຮ້ານຂາຍປາເນາະ. ໂອ້ ແລ້ວຕອນນີ້ຄຳເກັ່ງກໍມາຮ້ານຂາຍອາຫານຢູ່ທາງດ້ານໃນຕະຫຼາດເນາະ ເພິ່ນຂາຍສິນຄ້າຫຼາຍຢ່າງ. ໂອ້ ມັນມີຫຍັງແດ່ນີ້? ເອີຍ ອັນນີ້ແມ່ນຫຍັງ? ເອາະຫຼາມ. ເອາະຫຼາມ ເອາະຫຼາມເນາະ. ອັນນີ້ຊຸບຜັກພີ່ນ້ອງ ຊຸບຜັກ. ອັນນີ້ແມ່ນຫຍັງນີ້? ແຈ່ວ ແຈ່ວ ໂອ້ ລາບເດ້ນີ້ນະ ລາບຊີ້ນເດ້ນີ້ນະ. ໂດຍ. ລາບຊີ້ນດິບ ສຸກ. ອັນນີ້ລາບສຸກ. ຮະ? ຊາ ຊາໝູ ຊາຊີ້ນໝູ. ຊາຊີ້ນໝູ. ໂອ້ ຢູ່ວຽງເຂົາເອີ້ນວ່າລາບໝູ. ໂດຍ. ອັນນີ້ແມ່ນປີ້ງໄຂ່ ປີ້ງໄຂ່ ແຕ່ວ່າຊິວ່າແນວໃດນີ້? ປີ້ງໄຂ່ບໍ່ໄດ້ຢູ່ໃນໜ່ວຍໄຂ່. ປີ້ງໄຂ່ອອກມານອກ ແຕ່ວ່າໂຕຢູ່ໃນໜ່ວຍນີ້ກໍມີພີ່ນ້ອງ. ໂອ້ ອັນນີ້ຊີ້ນທຸບ ຊີ້ນທຸບເນາະແມ່ຄ້າ ມີຊີ້ນທຸບ. ເພິ່ນກຳລັງພັກ ບັນຍາກາດນີ້ແມ່ນຫາ ແມ່ຄ້າກໍ ບັນຍາກາດແມ່ນຫາກໍເປີດຮ້ານ. ອັນນີ້ໄສ້ກອກ ອັນນີ້ແມ່ນເຂົ້າໜຽວ ເບິ່ງ ເຂົ້າໜຽວ. ໂອ້ ມີ ອັນນີ້ກໍຫຼາຍຢ່າງ. ເພິ່ນອາຍ ກໍມີໄສ້ກອກ. ໂອ້ ເປັນຕາແຊບພີ່ນ້ອງ. ອັນນີ້ແມ່ນບັນຍາກາດຕອນເຊົ້າໆເນາະ ອາຫານເຊົ້າ ເຂົ້າເຊົ້າ ຫຼາຍຜູ້ຫຼາຍຄົນຫຼາຍທ່ານເນາະ. ນີ້ກໍເພິ່ນກໍເຮັດຕົ້ມເຄັມ. ອັນນີ້ແມ່ນຫຍັງ? ໝູໜາວ. ໝູໜາວ. ແລ້ວ. ໂອ້ ຄັນແມ່ນໝູໜາວຢູ່ວຽງ ມັນຈະເປັນແບບໜຶ່ງທີ່ວ່າເຮົາກິນກັບເຂົ້າຈີ່. ບໍ່ຄືກັນເນາະ ຢູ່ອັນໜອງແມງດາບໍ່ຄືກັນເນາະ. ຢູ່ໜອງແມງດາໜາວກວ່າ. ອັນນີ້ແມ່ນໝາກຫຍັງແມ່? ໝາກເດືອຍ. ໝາກເອື້ອຍ. ໝາກເດືອຍ. ໝາກເດືອຍ. ອໍ ໝາກເດືອຍນີ້ແມ່ນເອົາໄປໃສ່ນ້ຳຫວານເດ້ພີ່ນ້ອງ. ຄັນແມ່ນຢູ່ວຽງເຂົາເຈົ້າຈະແກະແລ້ວໃສ່ນ້ຳຫວານຂາວໆນະ. ແຕ່ວ່າໂຕນີ້ຍັງບໍ່ໄດ້ແກະເນາະ. ກໍຈະມີທາງດ້ານນີ້ກໍແມ່ນໝົກ ໝົກຫຍັງ? ໂອ້ ໝົກປູ. ໝົກປູ ໝົກໄຂ່. ໝົກປູເດີພີ່ນ້ອງ ໝົກປູ ປີ້ງໄຂ່ ປີ້ງໄຂ່ ຊຸບຜັກ. ຊຸບຜັກນີ້ພີ່ນ້ອງເຮົາມັກກິນ ມັນກິນງ່າຍ. ອັນນີ້ແມ່ນຫຍັງ ຍຳບໍ່? ອັນນີ້ຊາບັກເຂືອ. ຊາໝາກເຂືອ ຊາໝາກເຂືອ. ອັນນີ້ກໍແກງໜໍ່ບ້ານເຮົານີ້ແຫຼະ. ອັນນີ້ຄຳເກັ່ງຮູ້. ອັນນີ້ກໍແມ່ນຜັດເຜັດປາ. ອັນນີ້ກໍເປັນເອາະ ເອາະຫຼາມ. ອັນນີ້ອົບເປັດ. ອົບເປັດ ອົບເປັດ ອົບໄກ່ ໄສ້ກອກ ກິນກັບເຂົ້າໜຽວນະ ເຂົ້າເຊົ້ານັ້ນນະພີ່ນ້ອງ. ກໍບໍ່ວ່າເຊົ້າໃດ ຜູ້ໃດກິນຕອນໃດກິນ. ອັນນີ້ປີ້ງປາ ປີ້ງປານີ້ກໍຈະມີແບບຜ່າໂຕ ກັບປີ້ງເປັນໂຕແບບນີ້ເນາະ. ຄັນປີ້ງແບບນີ້ເພິ່ນກໍຈະເອືອບເຄື່ອງໃສ່ໃຫ້ເລີຍເນາະ. ທາງດ້ານນີ້ກໍຈະມີ ໂອ້ ຮ້ານສົ້ມຜັກພີ່ນ້ອງ ເປັນຕາແຊບຫຼາຍ. ສົ້ມຜັກກິນກັບເຂົ້າໜຽວ ກິນກັບຂອງກິນສຸກອັນອື່ນຫັ້ນນະ. ເປັນບັນຍາກາດແຊບຫຼາຍເນາະ. ຖົງເທົ່າໃດແມ່? 5,000 ກີບ. 5,000 ກີບເດີພີ່ນ້ອງ ໄດ້ຫຼາຍຢູ່. ສ່ວນທາງດ້ານນີ້ກໍຈະເປັນຮ້ານຂາຍຂອງຫວານເດ້ ຂອງຫວານ. ອັນນີ້ກໍຈະແມ່ນເມັດອີ່ຕູ່ ເມັດອີ່ຕູ່ເນາະ. ທາງນັ້ນກໍແມ່ນເຂົ້າລະຊອງ ໄປເບິ່ງ. ໂອ້ ເຂົ້າລະຊອງ ເຂົ້າລະຊອງພີ່ນ້ອງ. ໂອ້ ອັນນີ້ແມ່ນແຫ້ວບໍ່? ອັນນີ້ແມ່ນ ແປ້ງເຂົ້າໜຽວ. ໂອ້ ເປັນແປ້ງເຂົ້າໜຽວເນາະ ເປັນແປ້ງເຂົ້າໜຽວ. ໂອ້ ເພິ່ນເຮັດເປັນກ້ອນ ເປັນກ້ອນ ເປັນກ້ອນ. ຄືຊິແມ່ນອັນນ່າ ເຂົາເອີ້ນຫຍັງເກາະ? ບົວລອຍ. ຄືຊິແມ່ນບົວລອຍ ມີຖົ່ວຂຽວຢູ່ໃນຫັ້ນເນາະ. ແລ້ວກໍແມ່ນຖົ່ວດຳ ຖົ່ວດຳມາແລ້ວກໍຕົ້ມແລ້ວບັກຄັກໆ ພີ່ນ້ອງ. ກໍຈະເປັນອາຫານຂອງຫວານເດ້ ເດ້ ໝາກເດືອຍນະ ທີ່ຄຳເກັ່ງເຫັນຢູ່ຮ້ານເມື່ອກີ້ນີ້. ອັນເມັດໂຕນີ້ມັນແກ່ແລ້ວ ອັນນີ້ນະ. ກໍຈະມີສ່ວນຫຼາຍເປັນຄາລາຊອງ. ອັນນີ້ແມ່ນສາລີເດີ ສາລີ ສາລີໜຽວ ສາລີຂາວ. ນ້ຳຫວານ ຜູ້ໃດມັກແນວໃດກະ ຜູ້ໃດມັກແນວໃດກະສັ່ງເພິ່ນ. ອັນນີ້ແມ່ນຫຍັງ? ເຂົ້າແລງຟືນ. ໂອ້ ອັນນີ້ບອກເຂົ້າແລງຟືນ. ສ່ວນຫຼາຍເຫັນແຕ່ຢູ່ໃນດົງ ຕອນນີ້ຢູ່ໃນຊາມ ເຂົ້າແລງຟືນ ກໍຈະມີ ແຈ່ວ ແຈ່ວກັບແປ້ງຫັ້ນເນາະ. ແຈ່ວ ເດ້ ເດ້ ເປັນແນວໃດ? ເຂົ້ານ້ຳສົ້ມ. ໂອ້ ນ້ຳສົ້ມແຈ່ວ. ເດ້ ອັນນີ້ເພິ່ນຕັດເປັນຕັດເປັນຕອນ. ດຽວນີ້ເພິ່ນໃສ່ຖົງໄວ້ ເຂົ້າແລງຟືນເນາະ. ເຈົ້າ. ໂອ້ ອັນນີ້ທອດແມງໄມ້. ທອດແມງໄມ້. ທອດຕັກກະແຕນ ທຳມະດາຢູ່ວຽງນີ້ແມ່ນເພິ່ນຈະໃສ່ເປັນຈານ ເປັນຈານ ອັນນີ້ເພິ່ນໃສ່ເປັນຖົງໃຫ້ເລີຍ. ແມ່ນແລ້ວ. ບໍ່ຄືກັນ. ອັນນີ້ບັນຍາກາດດ້ານໃນພີ່ນ້ອງ ກໍຈະແບບ ສ່ວນຫຼາຍຈະແມ່ນເພິ່ນຫາກໍຈະເປີດຮ້ານ ເປັນບັນຍາກາດຫາກໍເປີດຮ້ານໃໝ່ ຍັງລູກຄ້າກໍຍັງບໍ່ຫຼາຍ ສ່ວນຫຼາຍມີແຕ່ຊາວຄ້າຂາຍເຮົານີ້ແຫຼະມາເປີດເພື່ອລໍຖ້າເນາະ. ອັນນີ້ກໍຂະໜົມຕອນເຊົ້າ ຂະໜົມຕອນເຊົ້າ ຂະໜົມຕຸ້ຍນະ ຂະໜົມ ໂອ້ຍ ຈາມໃສ່ກ້ອງອີກ ອັນນີ້ກໍໄດ້. ນີ້ຂະໜົມມັນຕົ້ນ ຂະໜົມມັນຕົ້ນເປັນຕາແຊບເນາະ. ອັນນີ້ ອັນນີ້ແມ່ນຫຍັງ? ຂະໜົມນີ້ແຫຼະ ຂະໜົມຕອນເຊົ້ານີ້ ໃຫ້ລູກໃຫ້ຫຼານໄດ້ກິນກ່ອນໄປໂຮງຮຽນພີ່ນ້ອງເນາະ. ໂອ້ ຍັງຍາວ. ເຂົ້າຫາງດູ. ເຂົ້າຫາງຢູ່ໃສ? ນີ້ເຂົ້າຫາງ. ໂອ້ ນີ້ແມ່ນເຂົ້າຫາງ ຂາຍຈັ່ງໃດ? ຫໍ່ໜຶ່ງ 5000. ຫໍ່ໜຶ່ງ 5000 ບໍ່? ເຈົ້າ. ໃສ່ເບິ່ງ ເບິ່ງເຂົ້າຫາງ ເອົາ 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 ໃສ່ນ້ຳຕານ ໃສ່ມະຂາມ. ໃສ່ແບບສູດ ເຂົ້າຫາງນີ້ກໍບໍ່ຄ່ອຍໄດ້ກິນດອກພີ່ນ້ອງ. ດຽວເຮົາມາເອົາເດີ. 5000 ເນາະ ໃສ່ນ້ຳຕານ ໃສ່ໝາກພ້າວເນາະ. ອັນນີ້ແມ່ນເຂົ້າຫາງ ທາງດ້ານນີ້ກໍແມ່ນ ເອົາ ຮ້ານຄ້າ ຫຼາຍຮ້ານພີ່ນ້ອງ. ດຽວໄປເບິ່ງ ດຽວໄປເບິ່ງຕື່ມ ກໍຈະເປັນອາຫານຄາວ ອາຫານຫວານແຕກຕ່າງກັນໄປ. ໂອ້ ເປັນຕາແຊບ ເປັນຕາແຊບເນາະ. ຄຳເກັ່ງອະທິບາຍບໍ່ໄຫວ ບໍ່ໄຫວ. ດຽວເພິ່ນກຳລັງຂູດໝາກພ້າວເລີຍ ໝາກພ້າວສົດໆນີ້ເນາະ. ໝາກພ້າວສົດໆ ກິນຂອງຫວານແລ້ວກໍຕ້ອງໂຮຍໝາກພ້າວ ໂຮຍໝາກພ້າວບໍ່ແລ້ວໂຮຍນ້ຳຕານພ້ອມ. ໂອ້ ຫອມຫຼາຍ. ໂອ້ ເຂົ້າຜັດ ເຂົ້າຜັດໃຫ້ລູກໃຫ້ຫຼານກ່ອນໄປໂຮງຮຽນຫັ້ນເນາະ. ຈານເທົ່າໃດນີ້? ເທົ່າໃດເກາະ? 5000 ກີບເດ້ພີ່ນ້ອງ ເຂົ້າຜັດໄຂ່ດາວ. ໂອ້ ນີ້ກໍໄສ້ກອກເປັນຕາແຊບເວີຍ. ເປັນເຂົ້າເຊົ້ານະ ເປັນເຂົ້າເຊົ້າ ເປັນເຂົ້າເຊົ້າ. ພະນັກງານ ນ້ອງໆ ລູກຫຼານກ່ອນໄປໂຮງຮຽນກໍຈະໄດ້ກິນຢູ່ນີ້. ອັນນີ້ກໍຈະເປັນຂະໜົມ ຂະໜົມ. ອັນນີ້ກໍເປັນຮ້ານຂະໜົມ ສ່ວນຫຼາຍຮ້ານຂະໜົມ. ເບິ່ງຂະໜົມ ໂອ້ ອັນນີ້ຂະໜົມຈອກພີ່ນ້ອງ ຫາກໍຈືດມາໃໝ່ໆ. ແມ່ນແລ້ວ. ຫາກໍຈືດມາໃໝ່ໆ. ອັນນີ້ແດ່ ຂະໜົມຈອກ ຂະໜົມຄູ ຂະໜົມອຶ່ງ ຂະໜົມອຶ່ງ ມີເໝິດ. ໂອ້ ຈືດມາໃໝ່ໆ ແຕ່ວ່າຄືວ່າກິນກັບແຈ່ວວ່າ ຄັນຮ້ານເພິ່ນນີ້ຂາຍຂອງຫວານຂອງຄາວປົນກັນເນາະ. ອັນນີ້ແມ່ນໝ້ຽງ ມີກະພັນ. ອັນນີ້ແມ່ນໝ້ຽງຄຳເດ້ ໝ້ຽງຄຳຫໍ່ໃສ່ຜັກສະຫຼັດຫັ້ນເດ້. ແມ່ນ. ອັນນີ້ຂົ້ວໝີ່ລາວ. ຄົນໄທ ເຮັດຄົນໄທ. ຂົ້ວໝີ່ລາວຄືກັນເບິດນີ້ແຫຼະເນາະ. ນີ້ເຂົາຈືນເຂົ້ານີ້ ບອກແລ້ວນີ້. ອັນນີ້ຈືນເຂົ້າເດີພີ່ນ້ອງ ເຂົ້າໜຽວເນາະ ເອົາໄປຕຳບໍ່? ແມ່ນແຫຼະ. ເອົາໄປຕຳ ເດ້. ຄົວລາວນີ້ຄົວຈີນເດ້ ນີ້ມີຈີນ. ແນ່ ຄົວຈີນ. ແມ່ຄ້າກັບຄົນຈີນມາຊື້ຊ່ວຍຫຼາຍຢູ່ບໍ່? ມີຈີນຢູ່. ມີຈີນ ຄົນຈີນມັກກິນເນາະ. ເພາະວ່າຢູ່ແຂວງອຸດົມໄຊ ຢູ່ຕະຫຼາດໜອງແມງດານີ້ ນັກທ່ອງທ່ຽວຈີນຈະຫຼາຍ. ມີຂອງກິນຫຼາຍເດ້. ມີຂອງກິນຫຼາຍ. ໂອ້ ອັນນີ້ກໍເປັນຂອງກິນ. ອັນນີ້ໜັງຊອຍບໍ່? ໜັງຊອຍເອົາໄປເຮັດເອາະເນາະ. ເອົາເປັນທອດ ຫຼືເອົາໄປແກ້ມກໍໄດ້ ທອດແລ້ວກໍແກ້ມ ກໍແນວນັ້ນ. ດຽວນີ້ກໍແມ່ນຮ້ານຂາຍເສັ້ນເຂົ້າປຽກພີ່ນ້ອງ ເສັ້ນເຂົ້າປຽກ ເສັ້ນເຂົ້າປຸ້ນ. ອູ້ ງາມຫຼາຍ. ອັນນີ້ເຂົ້າປຸ້ນເນາະ ຫົວໃຫຍ່ເນາະ. ເຂົ້າປຸ້ນຢູ່ວຽງນີ້ຈະເປັນແບບຢູ່ໃນເຂ່ງ ຢູ່ໃນກະຕ່າ. ອັນນີ້ຫົວໜຶ່ງບັກໃຫຍ່ເລີຍ. ອັນນີ້ເສັ້ນເຂົ້າປຽກ ວ້າ ເສັ້ນເຂົ້າປຽກກໍເປັນກະຕ່າເລີຍພີ່ນ້ອງ. ບໍ່ມີເຂ່ງໃສ່ເນາະ ຂາຍເປັນຫົວບໍ່? ຂາຍເປັນໂລ. ໂອ້ ຈັບເບິ່ງດູ ມັນຄືໃຫຍ່ແທ້ເຂົ້າປຸ້ນນີ້ ບໍ່ຄືຢູ່ວຽງ. ເຄີຍ ຢູ່ວຽງຈະເປັນຫົວສັ້ນໆເນາະ ນ້ອຍໆເນາະ. ກະຕ່າເນາະ. ແຕ່ຢູ່ຕະຫຼາດໜອງແມງດານີ້ ເບິ່ງຄວາມໃຫຍ່ຂອງ ອັນນີ້ເສັ້ນເຂົ້າປຸ້ນເດີພີ່ນ້ອງ ເພິ່ນຈະຈັບໃຫ້ເບິ່ງ ພຸ້ນນະ ເນາະ. ໃສ່ຫົວໜຶ່ງກໍກິນໄດ້ເບິດຄອບຄົວ ກໍແລ້ວແຕ່. ນີ້ໆໆໆ ອັນນີ້ແມ່ນເຂົ້າປຸ້ນໃດ? ນີ້ເຂົ້າປຸ້ນຈັບ. ເຂົ້າປຸ້ນຈັບ ຈັກ. ເຂົ້າປຸ້ນຈັກ. ເບິ່ງແມ່ ເສັ້ນນ້ອຍໆ ຄືເຂົ້າປຸ້ນວຽງ. ມັນບໍ່ນ້ອຍຄືຢູ່ວຽງ ຢູ່ວຽງຈະຫົວສັ້ນໆເນາະ. ອັນນີ້ກໍເປັນອັນໜຶ່ງທີ່ວ່າແຕກຕ່າງພີ່ນ້ອງ. ເອົາ ຂອບໃຈ ຊື້ໄດ້ຂາຍໝານແມ່ຄ້າ. ແລະນີ້ກໍແມ່ນບັນຍາກາດຕະຫຼາດເຊົ້າໜອງແມງດາ ເມືອງໄຊ ແຂວງອຸດົມໄຊ ພີ່ນ້ອງ ທີ່ວ່າຄຳເກັ່ງພາທຸກຄົນມາທ່ຽວມາເບິ່ງເນາະ. ຜູ້ໃດມີໂອກາດກໍຢ່າລືມມາທ່ຽວມາເບິ່ງຕອນເຊົ້າໆ ຈະມີຂອງກິນເປັນຕາແຊບ. ຫຼາຍໆຢ່າງກະທີ່ທ່ານໄດ້ເຫັນໄປ. ມື້ນີ້ພໍສ່ຳນີ້ກ່ອນ ລາໄປແລ້ວ ບາຍບາຍ.